ເຮີ້ຍ ຜີຫຼອກກາງເວັນ. ຜີຫຼອກຢູ່ໃສ? ຫັ້ນເດ ຢູ່ຊື່ໆ ປະຕູມັນກໍໄຂເອງ. ໂອ້ຍ ເຈົ້າຊິບ້າຫຼາຍ. ອັນນີ້ແມ່ນປະຕູອັດຕະໂນມັດ ເຂົາຕັ້ງໄວ້ ຄົນມາແລ້ວມັນກໍໄຂ. ແມ່ນບໍ່ເຮີ້ຍ? ເອີ. ໂອ້ ທັນສະໄໝດີເນາະເຮີ້ຍເນາະ. ຂະໜາດວ່າເຮັດປະຕູຍັງເຮັດລະບົບຜີຫຼອກ ພິລຶກອີ່ຫຼີເນາະເຮີ້ຍເນາະ. ປະຕູກໍເຮັດລະບົບຜີຫຼອກ. ເຈົ້າກໍຢ່າສູ່ບ້ານນອກຫຼາຍ ອາຍເຂົາ. ໄອ້ປຸ້ຍ. ສະບາຍດີລູກຄ້າ ສະບາຍດີອ້າຍ ສະບາຍດີເອື້ອຍ. ໂດຍອ້າຍເອື້ອຍ ມື້ນີ້ມາສູນໂຕໂຍຕ້າ ສົນໃຈລົດລຸ້ນໃດເດເປັນພິເສດເນາະ? ຢາກໄດ້ລົດກະບະ ຂໍໃຫ້ເພິ່ນຂີ່ໄປຂຸດຈູຈີ. ອໍ ໂດຍເອື້ອຍ ຄັນຊັ້ນນ້ອງແນະນຳເປັນຄັນນີ້ເລີຍເນາະ ກະບະຣີໂວແອັດເວັນເຈີເອື້ອຍ. ໂຕນີ້ເປັນປີລ່າສຸດເລີຍ ແລະທີ່ສຳຄັນໂຕນີ້ເປັນລຸ້ນທັອບສຸດເນາະ ມີກ້ອງ 360 ອົງສາເລີຍ. ໂຕນີ້ສາມາດເບິ່ງກ້ອງໄດ້ຮອບຄັນເລີຍເນາະ ແລະກະໂຕນີ້ແມ່ນຈັກ 2.8 ໂຕນີ້ເປັນໂຟວິວ ອ້າຍສາມາດຂັບໄດ້ຕາມທາງແບບຄຸກຄິກຫຍັງກໍໄດ້ສະບາຍເລີຍເນາະ. ດ້ານຂ້າງເນາະ ກໍຈະມີແວ່ນແຍງຂ້າງພ້ອມມາກັບກ້ອງຂ້າງເນາະ ເຮົາສາມາດເຫັນກ້ອງໄດ້ທົ່ວທຸກມຸມເລີຍ 360 ເລີຍເນາະອ້າຍເນາະ. ແລ້ວກໍມາເບິ່ງດ້ານຫຼັງເນາະ ດ້ານຫຼັງກໍຈະມີເຊັນເຊີຫຼັງ ໂຕນີ້ເວລາເຮົາຖອຍຫຼັງຕ່າງໆ. ໂດຍໂຕນີ້ກໍຈະເປັນແວ່ນແຍງຂ້າງເນາະ ແວ່ນແຍງຂ້າງກໍຈະມາເສີມກັບກ້ອງຂ້າງເຊັ່ນກັນເນາະ. ກ້ອງຂ້າງກໍຈະເຮັດໃຫ້ເຮົາຂັບຂີ່ສະດວກສະບາຍ ເວລາເຮົາຖອຍຫຍັງຕ່າງໆ ກໍຈະເຫັນເປັນຮອບຄັນເລີຍ. ໂດຍເອື້ອຍອ້າຍ ສຳລັບທຸກຢ່າງທີ່ນ້ອງເວົ້າມາໝົດນີ້ ກໍແມ່ນຟັງຊັນ ຫຼືວ່າອອບຊັນຕ່າງໆ ຂອງລົດລຸ້ນກະບະແອັດເວັນເຈີຣີໂວໂຕນີ້ເນາະ. ວ່າຈັ່ງໃດເຮີ້ຍ ເອົາໂຕນີ້ບໍ່? ມັນຊິຂີ່ໄປຂຸດຈູຈີທົ່ງນາໄດ້ຢູ່ບໍ່ນີ້? ໂດຍອ້າຍ ນ້ອງຮັບປະກັນເລີຍ ເພາະວ່າລຸ້ນນີ້ມີໂຟວິວເນາະອ້າຍເນາະ ຫຼືວ່າຂັບເຄື່ອນສີ່ລໍ້ອ້າຍ. ຈູຈີກໍສ່ຳຊິໃສ່ ເພາະວ່າກະບະມັນກວ້າງອ້າຍ. ເອີ ຊັ້ນກໍເອົາຄັນນີ້ແຫຼະ. ໂດຍ ຊັ້ນກໍເຊີນລູກຄ້າດ້ານນີ້ເລີຍເຈົ້າ. ລູກຄ້າຕົກລົງເອົາລຸ້ນນີ້ເລີຍບໍ່? ຖ້າວ່າຍັງບໍ່ພໍໃຈ ເຮົາມີຫຼາຍລຸ້ນໃຫ້ລູກຄ້າເລືອກຢູ່ເນາະ ເພາະວ່າໂຕໂຍຕ້າຈຳປາຂອງເຮົາເນາະ ມີຄົບທຸກລຸ້ນເລີຍ ບໍ່ວ່າຈະເປັນລຸ້ນປຣາໂດ ຫຼືວ່າຟໍຈູເນີ ວີອອສ ຫຼືວ່າເປັນຣີໂວຕ່າງໆເນາະ ລູກຄ້າ ມີຄົບທຸກລຸ້ນໃຫ້ລູກຄ້າເລືອກ. ໂອ້ຍ ເອົາກະບະນີ້ແຫຼະ ຂໍໃຫ້ເພິ່ນໃສ່ຈູຈີໄດ້ຫຼາຍແດ່. ສະຫຼຸບເອົາຄັນນີ້ເນາະ. ແມ່ນ. ບັດນີ້ລູກຄ້າສະດວກຈ່າຍສົດບໍ່ ຫຼືຈ່າຍຜ່ອນ? ເພາະວ່າທາງເຮົາມີທັງຈ່າຍສົດ ແລະຈ່າຍຜ່ອນເນາະ ແລ້ວກໍພ້ອມກັບໂປຣໂມຊັນຕ່າງໆເຈົ້າ. ໂດຍລູກຄ້າ ສຳລັບການຈ່າຍຜ່ອນເນາະ ລູກຄ້າສາມາດຈ່າຍກ່ອນເລີ່ມຕົ້ນ 20% ຂອງມູນຄ່າລົດ ຈົນຮອດ 80% ພຸ້ນນະເນາະ ແລ້ວແຕ່ລູກຄ້າຈະສະດວກຈ່າຍ ແລ້ວກໍຜ່ອນຍາວແຕ່ 1 ປີຫາ 7 ປີເລີຍເຈົ້າ. ຈັ່ງໃດເຮີ້ຍ ຊິຈ່າຍສົດຫຼືຈ່າຍຜ່ອນ? ໂອ້ຍ ລະດັບເສຍຂ້າວ ເສຍກຸດຈີ ຈ່າຍສົດໂລດແຫຼະ. ໂດຍລູກຄ້າ ພາຍຫຼັງທີ່ລູກຄ້າເອົາລົດອອກໄປແລ້ວເນາະ ຫຼືວ່າຊື້ລົດເຮົາໄປແລ້ວ ທາງສູນຂອງເຮົາກໍຈະມີຮັບປະກັນໂຕຈັກ 3 ປີ ຫຼື 100,000 ກິໂລ ແລະຮັບປະກັນເຊັກຟຣີ 2 ປີ ຫຼື 50,000 ກິໂລເຈົ້າ. ແລະນອກຈາກນັ້ນຍັງມີບໍລິການຫຼັງການຂາຍ ຍົກຕົວຢ່າງເປັນສ້ອມແປງ ຫຼືປ່ຽນນ້ຳມັນເຄື່ອງຕ່າງໆ. ໂອເຄ ຈັ່ງໃດກໍຕ້ອງເອົາຄັນນີ້ເດ້. ໂດຍ ຖືກໃຈຂ້ອຍແຮງເດ້ນີ້. ໂດຍລູກຄ້າ ລົດເຊັກຮຽບຮ້ອຍແລ້ວ ພ້ອມສົ່ງເລີຍເຈົ້າ. ໂອ້ ແລ້ວລະເນາະ ຄັກໆ ໄປ ໄປ ເມືອໄດ້ກະແຈລະ. ເອົ້າ ເອົ້າ ຄືໄຂບໍ່ໄດ້? ໂອ້ຍ ບໍ່ບິດໃຫ້ນັ່ງທາງຫຼັງອີກແລ້ວ. ໂອ້ຍ ອີນາຍນີ້ ຄືບໍ່ເຂົ້າມາໄປນັ່ງຢ່າງທາງຫຼັງຫັ້ນ? ໂອ້ຍ ຈັ່ງໃດປຶ ຄືບໍ່ມານັ່ງໃນພີ້? ຈັກແລ້ວ ຂ້ອຍໄຂປະຕູບໍ່ໄດ້. ໂອ້ຍ ຈັ່ງແມ່ນຊາດ ມາ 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 ຊິໄຂໃຫ້ນີ້. ເອີ ເອີ ເອີ. ເຮີ້ຍ ຂ້ອຍແຕ່ງກັບເຈົ້າມາຊິເຂົ້າເດືອນແລ້ວເດ້ນີ້ ລົດຂ້ອຍກໍຊື້ໃຫ້ ອີ່ສັງຂ້ອຍກໍຊື້ໃຫ້ໝົດລະ. ຕອນໃດເຈົ້າຊິໃຫ້ຂ້ອຍຈວດຂ້ອຍຈາດຈັກເທື່ອ? ເລື່ອງຂ້ອຍມັນບໍ່ຍາກດອກ ສຳຄັນວ່າເຈົ້າຊິມີປັນຍາບໍ່? ເຈົ້າຮູ້ບໍ່ວ່າຂ້ອຍນີ້ຢູ່ຍົງຄົງກະພັນ ຟັນແທງບໍ່ເຂົ້າ. ເອີ ໂຕນີ້ເຂົ້າບໍ່ເຂົ້າ ບໍ່ລອງກໍບໍ່ຮູ້ໃດ໋. ແລ້ວແຕ່ເດີ ຄັນແທງບໍ່ເຂົ້າແລ້ວສຸດແຕ່ເຈົ້າໃດ໋. ຂ້ອຍຊິເປີດໂອກາດໃຫ້ ແຕ່ມັນຂຶ້ນກັບຄວາມສາມາດຂອງເຈົ້າເອງ. ເອີ ຂໍແຕ່ເຈົ້າໃຫ້ໂອກາດຂ້ອຍນະດຽວນີ້. ໄປ ໄປຖ້າຢູ່ຫ້ອງ ຈັກໜ້ອຍຂ້ອຍຊິເຂົ້າໄປ. ໂອເຄ ຊັ້ນຂ້ອຍຊິໄປຖ້າຢູ່ຫ້ອງເດີ. ຄິດບໍ່ ຊິແທງກູເຂົ້າ ເພິ່ນຄືຊິບໍ່ຮູ້ວ່າເຮົາມີຂອງດີ. ເວົ້າແລ້ວກໍຊິຈົມມົນອັດມັນໄວ້ກ່ອນ. ມຶງຢ່າອາຍເຂົາເດີ. ພຽງ ໃຜຊິມີປັນຍາແທງ ໃຜຊິມີປັນຍາທັງກູບາດນີ້.